ມື້ນີ້ກໍກັບມາເຮັດເຜົາ V4 ໃຫ້ລູກຄ້າຢ່າງເຊັ່ນເດີມເຊັ່ນເຄີຍເນາະ. ລູກຄ້າຄົນນີ້ບອກວ່າບໍ່ຮູ້ວ່າຕົວເອງເປັນເຜົາເທຍໃດເນາະ, ກໍເລີຍໃຫ້ຂ້ອຍມາກວດເຊັກໃຫ້ ເປັນເຜົາໄຊບອກເນາະ. ສະຫຼຸບແລ້ວກໍເປັນເທຍ 4 ເນາະ, ຂ້ອຍກໍເລີຍອັບໃຫ້ເປັນເທຍ 5 ເປັນເຟືອງອັນສຸດທ້າຍເລີຍເນາະ. ຫຼັງຈາກອັບເຟືອງແລ້ວເນາະ, ເຮົາກໍມາຮັບຄູດແປງລ່າງເນາະ, ຈ່າຍເງິນມ່ວງຈົນຮອດເທຍ 10 ເລີຍເນາະ. ດຽວເຮົາມາເບິ່ງຂອງຕ່າງໆໃນ ID ລູກຄ້ານີ້ຈັກໜ້ອຍເນາະ. ມີດາບໂຍລຸ, ດາບໂອເດ້ງ, ຂຽວຍົມມະທູດ, ສາມດາບໂຊໂລກໍມີເນາະ, ມີໂຊກີຕາ ແລ້ວກໍຜົນປີສາດໂຄດຫຼາຍເລີຍເນາະ, ມີຜົນມັງກອນຖາວອນພ້ອມ ໂຄດໂຫດ. ແລະຫຼັງຈາກນັ້ນຂ້ອຍກໍໄດ້ມາເຮັດເຜົາ V4 ໃຫ້ລູກຄ້າຄົນທີສອງເນາະ, ເປັນເຜົາເງືອກເນາະ, ຊຶ່ງຂ້ອຍກໍໄດ້ອັບເປັນເທຍ 3 ເນາະ, ຈົນຮອດເທຍ 10 ເລີຍ. ປິດງານໄປຄົນທີສອງເນາະ. ຈາກນັ້ນຂ້ອຍກໍມາເຮັດເຜົາຄູນໃຫ້ລູກຄ້າຄົນທີສາມເນາະ. ດ້ວຍຄວາມທີ່ຕອນນັ້ນເນັດມັນຄ່ອນຂ້າງຊ້າເນາະ, ລູກຄ້າກໍເລີຍສະເໜີວ່າຢາກເຮັດເອງ, ຂ້ອຍກໍເລີຍຈັດໃຫ້ເລີຍເນາະ. ຊຶ່ງລູກຄ້າຄົນນີ້ກໍເຮັດຈົນຮອດເທຍ 5 ເລີຍເນາະ. ປິດງານໄປຄົນທີສາມ ພາຍໃນມື້ດຽວເນາະ, ຂ້ອຍກໍໄດ້ປິດງານໄປສາມຄົນເນາະ. ຊຶ່ງກໍບອກຕົງໆເລີຍວ່າຂ້ອຍກໍບໍ່ມີເວລາມາເຮັດຄລິບເນາະ. ປິດງານໄປສາມຄົນນີ້ເຮັດເບິດມື້ເລີຍເນາະ. ຫຼັງຈາກນີ້ກໍໜ້າຈະໄດ້ຮັບແຕ່ສອງຄົນຕໍ່ມື້ເນາະ, ສາມຄົນນີ້ບໍ່ໄຫວອີ່ຫຼີ, ບໍ່ມີເວລາເຮັດຢ່າງອື່ນເລີຍ. ແລ້ວກໍຄືເກົ່າເນາະ, ສຳລັບໃຜທີ່ສົນໃຈຢາກເຮັດເຜົາ V4 ກໍສາມາດທັກມາໄດ້ເນາະ, ເບີຢູ່ກ້ອງໂປຣໄຟລ໌.